ມາ ສະບາຍດີທຸກຄົນເນາະ, ດຽວຈະມາແນະນຳເທັກນິກການເທຣດເນາະ, ສ້າງກຳໄລແບບງ່າຍໆເນາະ, ຢູ່ໃສກໍເທຣດໄດ້ເນາະ, ເທຣດຕອນໃດກໍໄດ້ເນາະ. ທຸກຄົນມີເນາະ ຕົວເລກຕົວນີ້ເນາະ. ສຳລັບສາທິດມື້ນີ້ເນາະ ເທຣດຈາກຄອມພິວເຕີເດີເນາະ. ກັບຕົວເລກຕົວນີ້ເນາະ ແລ້ວກໍຕົວຊີ້ວັດເນາະ. ເວລາຮອດ 10 ວິເນາະ ທຸກຄົນກະຫຼຽວມາເບິ່ງເນາະ ຕົວຊີ້ວັດນີ້ເນາະ ຕົວເລກຕົວນີ້ ແລ້ວກໍຕົວເລກຕົວນີ້ເນາະ. ຕົວນີ້ເດີເນາະ ແລ້ວກໍກົດອອກອອເດີເນາະ. ມາຕົວຢ່າງເລີຍ ອອເດີນີ້ 10 ວິ. ໂອເຄ ອອເດີນີ້ຂາຍ ເຫັນບໍ່? ທຸກຄົນສັງເກດເຫັນວ່າທາງດ້ານເຊລນີ້ມີແຮງຂາຍຫຼາຍກວ່າເນາະ. ອອເດີນີ້ເລີຍຂາຍລົງມາເນາະ. ດຽວຈະຄູນເງິນໄປເດີ 10 20 40 ເນາະ. ຖ້າບໍ່ພາດສາມອອເດີມີກຳໄລເນາະ, ຖ້າພາດສາມອອເດີຄືເຈັງເນາະ. ພອດແຕກ. ເຮົາເຊື່ອວ່າບໍ່ພາດຮອດສາມອອເດີດອກ. ມາ ອອເດີແລກເຮົາ ໂອ້ ອອເດີແລກກໍບໍ່ໝານແລ້ວເນາະ. ມາ ເຮົາຕ້ອງເລືອກຕະຫຼາດດີໆເດີ. ໂອ້ຍ ລົງມາເສີຍເນາະ, ນຶກວ່າຊິບໍ່ໝານລະ. ເທັກນິກເຮົານີ້ໄດ້ເລື່ອງເນາະ. ອອເດີຕໍ່ໄປ ອອເດີນີ້ຈະເຂົ້າເນາະ ຄືເກົ່າເລີຍ. ເຮົາຈະກັບມາເດີນສະເໝີເນາະ, ຖ້າພາດນັ້ນແຫຼະເຮົາຈຶ່ງຈະວິນ. ສັງເກດເບິ່ງຕົວເລກ 10 ວິ. ໂອເຄ ແຮງຊື້ຫຼາຍກວ່າໜ້ອຍໜຶ່ງ. ໄປຊື້ເນາະ, ແຮງຊື້ຫຼາຍກວ່າໜ້ອຍໜຶ່ງກໍໄປຊື້. ດຽວຈະເທດໃຫ້ເບິ່ງຈັກສາມອອເດີເດີ. ບໍ່ເທດດົນເນາະ, ບໍ່ເນັ້ນຢູ່ກັບຕະຫຼາດດົນ. ອອເດີນີ້ເຮົາກົດຊື້ໄປເນາະ. ອອເດີເມື່ອກີ້ນີ້ຄືຊິບໍ່ລົງເນາະ, ແຕ່ກະລົງມາໄດ້ເນາະ. ເທດປະມານ 4-5 ນາທີກະໂອເຄແລ້ວເນາະ, ເພາະວ່າເຮົາຮູ້ເທັກນິກການເທຣດແລ້ວເດ້. ເປັນຕົວຢ່າງໃຫ້ທຸກຄົນເນາະ ເອົາໄປນຳໃຊ້ເນາະ. ຖ້າໃຊ້ໄດ້ຜົນກະມາບອກກັນແດ່ເນາະ, ແລ້ວກະບອກຕໍ່ໆໄປ. ອອເດີທີສອງເຮົາກະວິນໄປເນາະ. ມາອອເດີທີສາມ. ອອເດີທີສາມນີ້ເປັນອອເດີສຸດທ້າຍເນາະ, ຖ້າວ່າວິນເນາະ, ຖ້າວ່າເສຍກະໄດ້ກຳໄລຄືເກົ່າເນາະ. ອອເດີນີ້ເປັນອອເດີ ສັງເກດເບິ່ງເນາະ 10 ວິ ປຶບ ໂອເຄ ແຮງຊື້ຫຼາຍກວ່າ ໄປຊື້ເນາະ. ອອເດີນີ້ງ່າຍນະທຸກຄົນເນາະ, ພໍບອກເລີຍເນາະ 10 ວິ ລະສັງເກດເບິ່ງຕົວເລກນີ້ໂລດເນາະ ກັບຕົວເລກທາງນີ້ເນາະ, ທາງໃດຫຼາຍກວ່າກໍໄປທາງນັ້ນເນາະ. ເບິ່ງຕົວນີ້ນະ 10 ວິເນາະ, ແລ້ວກໍຫຼຽວເບິ່ງເນາະ. ຫ້າມ 9 ວິບໍ່ເອົາເນາະ, 11 ວິບໍ່ເອົາ, 12 ວິບໍ່ເອົາເນາະ, ຕ້ອງ 10 ວິເທົ່ານັ້ນເນາະ. ແລ້ວກໍຫຼຽວເບິ່ງເນາະ, ທາງໃດມີແຮງຫຼາຍໄປທາງນັ້ນເນາະ. ໃຊ້ໄດ້ກັບທຸກໆກາບເດີ, ເລືອກໃຊ້ໂລດເນາະ, ຢາກໃຊ້ກາບໃດ. ກາບໃດບໍ່ໄດ້ຜົນກະປ່ຽນເນາະ. ພາດສາມອອເດີຢຸດເນາະ, ບໍ່ຕ້ອງໄປຫຼາຍເນາະ. ດີບໍ່? ໂອເຄ ປິດຈອບເນາະ, ສາມອອເດີຕິດເນາະທຸກຄົນເນາະ. ລອງໄປນຳໃຊ້ເບິ່ງເນາະ, ເທັກນິກນີ້ງ່າຍເນາະ, ງ່າຍ ເດີນເງິນເບົາໆເດີ.